ໄປ ໄປ ເປັນລະດູ ເປັນລະດູຖາງໄຮ່ ຖາງໄຮ່ຄືປີນີ້ເຮົາຖາງເພື່ອປູກຫຍ້ານະ ປູກຫຍ້າ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ກັບມາຢູ່ພູຢູ່ປ່າອີກແລ້ວ ຫຼັງຈາກທີ່ບໍ່ໄດ້ເຂົ້າພູເຂົ້າປ່າມານານພໍສົມຄວນ ເນື່ອງຈາກວ່າເຮົາອອກເດີນທາງຢູ່ເນາະ. ມື້ນີ້ເຮົາຊິມາເຂົ້າປ່າເນາະ ຊິມາຫາລ່າສັດ ຊິມາຫາຢູ່ຫາກິນນຳເຈົ້ານີ້ ມອງເຫຍອະໄລ ເອີຍ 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 ຢູ່ດີໆ ຢູ່ດີໆ ບັກສວນ ກັບບັກສວນເນາະ ກັບບັກສວນນີ້ ເບິ່ງແມ ເອົາ ນັ່ງລົງ ນັ່ງລົງ ນະ ເຮົາຊິພາສອງໂຕນີ້ເຂົ້າມາປ່າເນາະ ເອົາ ຢືນຂຶ້ນ ຢືນຂຶ້ນ ໂອ້ ເອົາ ນັ່ງລົງ ນັ່ງລົງ ນັ່ງ ນັ່ງລົງ ເອົາ ຢືນ ຢືນ ໄປ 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 ມານີ້ ມື້ນີ້ເຮົາຊິພາສອງໂຕນີ້ເຂົ້າມາປ່າກັນພີ່ນ້ອງ ຫຼັງຈາກທີ່ຫ່າງຫາຍໄປນານພໍສົມຄວນ ຄິດຮອດປ່າ ຄິດຮອດປ່າ ມາຄົນດຽວ ມາຄົນດຽວເດີມື້ນີ້ເດີ ບໍ່ມີຕາກ້ອງ ກໍເລີຍວ່າຕ້ອງໄດ້ຖ່າຍເອງແບບນີ້. ເຮົາຊິມາເບິ່ງອັນ ຊິມາເບິ່ງໝາກ ເຂົາເອີ້ນໝາກຫຍັງວະ ໝາກຂີງເນາະ ຄືສຸດແລ້ວເຮົາເຄີຍເຮັດຄລິບໄປເທື່ອໜຶ່ງແລ້ວ ແຕ່ວ່າເຮົາບໍ່ຮູ້ຊື່ມັນຫັ້ນນະ ເຂົາເອີ້ນວ່າໝາກຂີງ ໝາກຂີງ ໝາກທີ່ແບບວ່າແຊບໆ ແລ້ວກໍຄ່ອນຂ້າງແພງຫັ້ນນະ ບໍ່ຮູ້ວ່າມັນຕົກແລ້ວບໍ່ ຊ່ວງນັ້ນຍັງເປັນໝາກຢູ່ໃນຕົ້ນໄມ້ສູງໆນະ. ນີ້ຕອນນີ້ມັນຫາເຫົາໃຫ້ເຮົາຢູ່ ສົງໄສບໍ່ມີເຫົາມັ້ງ. ໝາກຂີງເນາະ ພາສາລາວເອີ້ນວ່າໝາກຂີງ ຮູ້ແລ້ວ ເຮົາຊິໄປຕາມຫາມັນເບິ່ງ ເພາະວ່າຊ່ວງນັ້ນຍັງບໍ່ຫຼົ່ນເທື່ອນະ ຕອນນີ້ຫຼົ່ນແລ້ວ ບາງທີຖ້າວ່າຫຼົ່ນກ່ອນແລ້ວກໍມັນກະ ຖ້າໂຊກດີ ຖ້ານົກໜູຍັງບໍ່ກິນເທື່ອ ກໍເປັນແບບວ່າໜ້າຈະໄດ້ເຫັນຢູ່ ດຽວໄປລຸ້ນນຳກັນກ່ອນ. ຊ່ວງນີ້ກໍເປັນຊ່ວງທີ່ດອກງິ້ວບານເນາະ ດອກໄມ້ຫຼາຍໆຊະນິດ ດອກໄມ້ປ່າກຳລັງບານ ແລ້ວກໍມັນມີນົກກິນສະອອນ. ໄປ ໄອ້ສວນ ໄປ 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 ມາ ໄປ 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 ໄປພຸ້ນ ໄປທາງນີ້ ທາງນີ້. ເຮົາຊິລອງໄປຫາໂຕນັ້ນກ່ອນ ແລ້ວຄ່ອຍວ່າກັນໃໝ່. ໂອ້ ໝາກຫຍັງໄອ້ຫຼອດນີ້? ໂອ້ ໄປ ໄປ ໄປເລື້ອຍໆ. ຄືສວນເຮົາຄ່ອນຂ້າງແຫ້ງແລ້ງເນາະ ແຫ້ງແລ້ງອີ່ຫຼີ ໜ້າແຫ້ງແບບນີ້ນະ ກໍເລີຍວ່າຊິເອົານ້ຳຈາກນີ້ໄປ ວ່າຊິຕໍ່ມາ ຊິເອົາທໍ່ມາຕໍ່ນີ້ໄປນະ ປະມານ 1 ກິໂລ. ຕອນນີ້ບໍ່ມີງົບເທື່ອ ດຽວຈັ່ງໃດກໍເຂົ້າໜ້າຝົນແລ້ວ ຊິຕໍ່ນ້ຳຈາກນີ້ໄປ ເພາະວ່ານ້ຳອັນນີ້ມັນບໍ່ມີຍາມແຫ້ງເດ້. ຕະຫຼອດປີ ມີຕະຫຼອດປີ ນ້ຳຈາກທຳມະຊາດ. ຈາກນີ້ໄປຮອດອັນຕູບເຮົາຫັ້ນນະ ປະມານ 1 ກິໂລ 1 ກິໂລເນາະ ຕ້ອງໄດ້ໃຊ້ທໍ່ PE ບໍ່ເອົາໂຕໃຫຍ່ ເອົາໂຕທຳມະດາກໍໄດ້ ພໍໄດ້ໃຊ້ຫັ້ນນະ. ສົງໄສມັນຫຼົ່ນໝົດແລ້ວພີ່ນ້ອງເອີຍ ຢູ່ພຸ້ນເນາະ. ເມື່ອກ່ອນ ຕອນກ່ອນເຮົາຊິອອກເດີນທາງເຫັນ ເກົ້າໜ່ວຍ 10 ໜ່ວຍ ສົງໄສບໍ່ຍັງແລ້ວບໍ? ແຕ່ວ່າຖ້າວ່າມັນຫຼົ່ນລົງມາແຖວນີ້ ຊາວບ້ານກໍເກັບໄປ. ໂອ້ ລຽບຮ້ອຍພີ່ນ້ອງ ນົກໜູເອົາໄປໝົດແລ້ວ ນີ້ຍັງແຕ່ເປືອກມັນ ເຫັນບໍ່? ນີ້ຄືໝາກຂີງ ໝາກຂີງປ່າ ຄ້າຍໆຄືອັນໝາກນ້ຳເຕົ້າຫັ້ນນະ ແຕ່ວ່າບໍ່ແມ່ນໝາກນ້ຳເຕົ້າເນາະ ມັນຫຼາຍຊັ້ນເຫຼືອເກີນນີ້. ສະເພາະຢູ່ນີ້ມີສອງໜ່ວຍຕົກນີ້ ໄປໝົດແລ້ວ ບໍ່ເຫຼືອເນາະ. ເອົາໄປພຽງ 9 ວັນ 11 12 ວັນບໍ ໄປໝົດ ຫາຍໄປໃນພິບຕາເລີຍ. ເສຍດາຍ ນົກໜູເອົາໄປໝົດ. ຕົວຮອກຕົວໜູມັກກິນ ມັກກິນແຮງ. ໂອ້ ກ ຈັບມາສາຍເກີນໄປນີ້ ບໍ່ມີຈັກໝາກລະ. ຢູ່ຫັ້ນມີສີ່ໜ່ວຍມາກ່ອນເນາະ ໄປໝົດເລີຍ. ລອງໄປຫາເບິ່ງເພື່ອຄວາມແນ່ໃຈ ເອົາຖົງປະ. ຖົງປະນີ້ກ່ອນ. ໄປລອດໄປ ໄປ ຂຶ້ນມາ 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 ຂຶ້ນ. ອີຫຍາ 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 ອີຫຍາ. ໄປ ຈະໄປຕາມຫາກ່ອນ. ບາງທີບາງລູກມັນຍັງ ຕົວຮອກຕົວໜູກິນບໍ່ໝົດ ບາງທີມັນຍັງຍັງຫັ້ນນະ. ເພາະໂຕນີ້ມັນເປັນຢາ ເປັນໝາກໄມ້ທີ່ບຳລຸງສຸຂະພາບ ແລ້ວກໍເປັນຢາດີ ເປັນໝາກໄມ້ພິເສດ. ແຕ່ຖ້າບໍ່ຍັງ ເຮົາກໍຊິພາເຈົ້າສວນໄປຕາມລ່າໂຕກະແຕ ໂຕໜູ ໂຕຮອກ ໂຕຮອກທີ່ຈັບຍາກ. ບໍ່ຍັງແລ້ວພີ່ນ້ອງເອີຍ ໄປໝົດແລ້ວ. ໂອ້ ສາຍເກີນໄປ ມາສາຍເກີນໄປ. ຕາມໄປເລື້ອຍໆ. ນີ້ຄືໃບຂອງມັນເນາະ ມັນຈະເປັນເຄືອນະ ໂຕນີ້ເນາະ. ໝາກຂີງນີ້ຈະເປັນເຄືອໄມ້ເດີ. ນີ້ຄືໃບຂອງມັນ. ລັກສະນະໃບຂອງມັນກໍປະມານນີ້. ໄປ ໄປ ມາ. ອີຫຍາ ອີຫຍາ ໄປ ໄປ ລັດໄປ ໄອ້ສົນໄປ ໄປ ຍ່າງໄປ ໄປ ໄປ ໄປດີໆ ໄປດີໆ. ໂອ້ ສົງໄສມັນຫຼົ່ນໝົດແລ້ວນີ້ ເບິ່ງຈາກລັກສະນະທ່າທາງແລ້ວ ມັນໜ້າຈະຫຼົ່ນດົນແລ້ວແຫຼະນີ້ ເຫັນບໍ່? ຄືໂຕນີ້ກໍແມ່ນ ນີ້ ເປືອກມັນ ເປືອກມັນ ໜ້າຈະແມ່ນຊ່ວງທີ່ມີມື້ໜຶ່ງຝົນແລ້ວກໍລົມແຮງໆຫັ້ນນະ ໜ້າຈະຫຼົ່ນໝົດຕອນນັ້ນ ແລ້ວກໍເຮົາມາບໍ່ທັນ ວ່າໝົດໄປ ໝົດລະດູແລ້ວ. ຄືສາມາດເລີ່ມເອົາກິນໄດ້ໃນຊ່ວງເດືອນກັນຍາເດີ ແຕ່ວ່າມັນຍັງບໍ່ແກ່ເທື່ອເນາະ. ຊ່ວງອັນເດືອນມົກກະລານີ້ ເດືອນໜຶ່ງນີ້ເນາະ ມັນຈຶ່ງຈະແກ່. ໝົດແລ້ວ ຖ້າວ່າຕົວຮອກຕົວໜູບໍ່ເອົາໄປກິນນີ້ ຍັງຢູ່ເນາະ ເພາະມັນແກ່ນມັນຄ່ອນຂ້າງແຂງເດ້ ຫຼາຍຊັ້ນ. ໂອ້ ໄມ່ມີ ໄປ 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 ລອດໄປ ກັບເດີ ກັບເດີ. ບັກສວນກໍມາ ບັກສວນມາ. ໄປ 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 ມາໄວ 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 ມາໄວ. ມາ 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 ມາໄວ ອາລັດມາ ມາ ອາລັດມາ ມາໄວ. ຄືສອງໂຕນີ້ບໍ່ຖືກກັນເນາະ ບໍ່ຖືກກັນຈັກໜ້ອຍເນາະ. ຄືບັກສວນນີ້ໃຫຍ່ລະລາ ແຕ່ວ່າມັນຢ້ານນະ ມັນຢ້ານເນາະ ຢ້ານບັກລອດ. ບັກລອດກໍມັກດຶງຫູ ແລ້ວກໍແລ່ນຂຶ້ນຕົ້ນໄມ້ ແລ້ວກໍໃຫ້ມັນຕຳຫັ້ນນະ. ສະຫຼຸບຄືບໍ່ໄດ້ກິນແລ້ວເນາະ ໝົດລະດູມັນລະ. ຕົວໜູຕົວຮອກກໍໄປກິນໝົດລະ. ໂອ້ ຢູ່ນີ້ກໍມີໜ່ວຍໜຶ່ງ ນີ້ ເຫຼືອແຕ່ເປືອກມັນ. ໄປ ຢືນຂຶ້ນ ບັກສວນຢືນຂຶ້ນ. ໄປຊວນໃຫ້ດີໆ ໄປຊວນໃຫ້ດີ ບໍ່ເຮັດນອກ ບໍ່ເຮັດນອກ. ບັກຊວນ ບັກຊວນດີໆ ບັກຊວນ. ມາ ມານີ້ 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 ຢືນຂຶ້ນ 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 ຢືນຂຶ້ນ. ຢູ່ດີໆ ຊວນຢູ່ດີໆ. ມານີ້ ມານີ້ ເອົາລະ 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 ເອົາລະ. ສະຫຼຸບຄືໝົດແລ້ວເນາະ ເຮົາຕ້ອງໄປຫາແນວອື່ນ ໄປຫາແນວອື່ນມາກິນ ເພາະວ່າຊ່ວງນີ້ເຮົາປະຈຳຢູ່ສວນ ຢູ່ສວນເດີ ເປັນລະດູ ເອີຍ ເປັນລະດູຖາງໄຮ່ ຖາງໄຮ່ຄືປີນີ້ເຮົາຖາງເພື່ອປູກຫຍ້ານະ ປູກຫຍ້າ ປູກຫຍ້າໂລຊີ ລ້ຽງວົວ ລ້ຽງຄວາຍ. ຄືຕອນນີ້ເຮົາກຳລັງສຳຫຼວດເສັ້ນທາງໄປນະ ເສັ້ນທາງຂອງນ້ຳນະ ເຮົາຊິເອົານ້ຳເຂົ້າໄປເນາະ. ຄືເມື່ອກ່ອນອັນນີ້ຈະເປັນເມືອງເກົ່າຂອງເຈົ້າຂອງເກົ່ານະ ແຕ່ວ່າພໍດີເຂົາເຈີໝາກຫີນເນາະ ຫີນໃຫຍ່ໆ ແລ້ວກໍເລີຍບໍ່ຂຸດຕໍ່ນີ້. ອັນນີ້ເປັນເມືອງເກົ່າເນາະ ເມືອງເອົານ້ຳເຂົ້ານານະ. ນີ້ ເມືອງເຂົ້າສວນເຮົານີ້ເລີຍ. ມາໄວ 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 ລົງມາ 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 ລົງ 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 ລົງ. ໄອ້ສວນ ໄອ້ສວນ ບ່າວສວນ ໄອ້ສວນ ໄອ້ສວນ ມາໄວ ມາ ມາ ລອດມາ ມາໄວ. ນີ້ພໍດີເປັນທາງເກົ່າ ມັນເປັນທາງເກົ່າຢູ່ແລ້ວນະ ແຕ່ວ່າຖ້າເຮົາເອົາທໍ່ PVC ມາໃສ່ໜ້າຈະໄດ້ ໄດ້. ໂອ້ ບໍ່ແນ່ໃຈວ່າມັນຈັກກິໂລ ໄປສຳຫຼວດໄປເບິ່ງກັນ. ເຮົາຊິມາຫຼາຍໂຕກະແຕ ໂຕໜູ ບໍ່ມີລະ ໄປຫາກິນໝົດລະ. ມາໄອ້ສວນ ມາ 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 ລອດມາ ມາໄວ ມາໄວ. ນີ້ເວລາທ່າເດີນທ່າຍ່າງຂອງອັນໄອ້ລອດ ມັນຕ້ອງເດີນຕາມຫຼັງເຮົານີ້ ຄືຕ້ອງຂຶ້ນຕົ້ນ ປີນຕົ້ນໄມ້ແບບນີ້. ນີ້ ແລ້ວບັກສວນນີ້ມັນຈະຢູ່ພື້ນແບບນີ້. ມາໄອ້ສວນ ມາ ມານີ້ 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 ໄອ້ສວນ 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 ມານີ້ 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 ໄປ ໄປ ໄປ. ໄປ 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 ບໍ່ຕ້ອງຫ່ວງມັນ. ພຸ້ນ ບັກລອດຢູ່ພຸ້ນ ພຸ້ນນະ. ມາ ໄປ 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 ໄປ. ໄປ ໄປ. ໄປ ໄປ ໄປ. ຢູ່ດີໆ ຢູ່ດີໆ ຢູ່ດີໆ. ຢູ່ດີໆ ຢູ່ດີໆ. ໄປ ຂຶ້ນ ຂຶ້ນໄປ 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 ຂຶ້ນໄປ. ເລີ່ມເປັນບ່າວແລ້ວ. ໄປ ໄປ ລົງມາ ລົງມາ ໄປ ໄປ. ເມື່ອກີ້ໄອ້ຫຼອດເຫັນໂຕຈ້ອນ ແຕ່ວ່າຈັບບໍ່ໄດ້. ໄອ້ຫຼອດ ໄອ້ສວນເນາະ. ນີ້ ຕອນນີ້ສວນເຮົາຢູ່ທາງຫຼັງຂອງພູໂຕນີ້ເນາະ ເຫັນບໍ່? ເຮົາຊິເອົານ້ຳໄປນີ້ນະ. ຖ້າວ່າເອົາໄປຊື່ໆເລີຍໜ້າຈະບໍ່ຂຶ້ນ. ເຮົາຕ້ອງໄດ້ໂຄ້ງໄປແລ້ວກໍລົງໄປ. ນີ້ ຊິເອົາທໍ່ PE ເນາະ PE 20 ປະມານ 35 ບໍ 30 PE 30 ໜ້າຈະໄດ້ ປະມານສ່ຳນີ້ນະ. ນ້ຳກໍໜ້າຈະພໍໃຊ້ຢູ່ນະ ເອົາໄປໃສ່ສວນນະ. ຖ້າບໍ່ມີນ້ຳ ພວກໝາກພ້າວມັນຕາຍຫຼາຍຕົ້ນລະ. ໝາກພ້າວທີ່ວ່າປູກແຕ່ປີກາຍນີ້ຕາຍ ແລ້ວກະທຸລຽນເນາະ ຫ້າຕົ້ນຕາຍໝົດ. ເພາະສະນັ້ນປີໜ້ານີ້ ເພື່ອວ່າປີນີ້ເນາະ ປະມານເດືອນ 6 ເດືອນ 7 ນີ້ ເຮົາກໍຊິປູກໝາກໄມ້ຫຼາຍໆຊະນິດເດ້. ດຽວຮອດໜ້າແລ້ງປີໜ້າກໍຄືເກົ່າຫັ້ນນະ ກໍເລີຍວ່າ ຊິເອົານ້ຳມາໄວ້ກ່ອນ. ມາໄວ ມາໄວ ໄອ້ຫຼອດ ມາໄວ. ນີ້ ຕອນນີ້ເຮົາກໍກັບມາສວນແລ້ວ ແລ້ວກໍນີ້ ເຄືອກ່າຍ ແລ້ວກະຕອນນີ້ເອົາຄວາຍມາພີ້ ມີຫ້າໂຕແລ້ວເດີ. ເຮົາໄດ້ຄວາຍຫ້າໂຕເນາະ ສອງໂຕແມ່ນຂອງອັນພໍ່ຮັກສາວຄູຝາກມາໃຫ້ ພໍ່ສົມພັນເນາະ ຝາກມາໃຫ້ ແລ້ວກໍບວກກັບເງິນເຮົາເນາະ ແບບວ່າ ແລ້ວກໍອີກສາມໂຕກ່ອນໜ້ານັ້ນເຮົາຜ່ອນເອົາເນາະ ຄືຜ່ອນ ຕອນນີ້ຜ່ອນໝົດແລ້ວເນາະ. ຂອງອັນ ມີຂອງແມ່ກ້ອຍແດ່ ແມ່ກ້ອຍ ຂອງແມ່ອ້ອຍເນາະ ຂອງແມ່ອ້ອຍ 20,000 ປາຍ ແລ້ວກໍຂອງເຮົາເນາະ ແລ້ວກໍຜ່ອນ ຕອນນີ້ຜ່ອນໝົດແລ້ວ. ປົກກະຕິຄົນເຂົາຊິຜ່ອນລົດຜ່ອນບ້ານເດ້ ເຮົາມາຜ່ອນຄວາຍ. ໄປ ໄອ້ສົດ ໄປ ໄປ. ບັນຍາກາດແລງໆ ຊ່ວງນີ້ເປັນຊ່ວງທີ່ເຮົາຖາງພຸ້ນເນາະ ເຮົາຊິຖາງອັນນີ້ອອກໝົດ ແລ້ວກໍປູກຫຍ້າ ຫຍ້າໂລຊີ ຫຍ້າລ້ຽງຄວາຍນັ້ນ ຄວາຍນອນຢູ່ຫັ້ນ. ເອົາຄວາຍດອນມາ ມີຄວາຍດອນສອງໂຕ ແລ້ວກໍຄວາຍດາມສາມໂຕທີ່ຊື້ໄປກ່ອນໜ້ານັ້ນພຸ້ນ. ນີ້ບັນຍາກາດຕອນແລງ ເຮົາກໍຊິເກືອເປັດເກືອໄກ່ ແລ້ວກໍເອົາຄວາຍໄປມັດໄວ້ຢູ່ພຸ້ນເນາະ. ຄືຕອນນີ້ຫາກໍເອົາມາຫັ້ນນະ ດຽວຢ້ານມັນຊິພາຍ ເຮົາກໍເລີຍມັດໄວ້. ນີ້ນ້ອງປາ ນ້ອງປາເປັນຢ່າງນີ້ໝົດ. ຖ້າວ່າປີນີ້ເນາະ ຖ້າຮອດເດືອນ 6 ບໍ່ມານີ້ ເຮົາຊິເອົາມືຂຸດເອງເລີຍ ຊິເອົາມືຂຸດເອງ ຂຸດອັນນີ້. ຖ້າບໍ່ໄຫວແລ້ວ ເຮີ້ຍ ຄິດວ່າເອີ້ນໃຜເຫາະ. ນີ້ ເຮົາຊິ ນີ້ເນາະ ເຮົາຊິຕັດນີ້ພີ້ ແຕ່ວ່ານ້ຳຊິຖ້ວມຫັ້ນນະ ຖ້າວ່າບໍ່ສູງ ຖ້າວ່າໃຊ້ແຮງງານຄົນນີ້ຊິເຮັດສູງມັນກໍບໍ່ໄດ້. ແຕ່ວ່າອັນນີ້ເປັນນາເກົ່າ ແຕ່ວ່າຍັງນ້ອຍ ຍັງນ້ອຍເນາະ ຖ້າເອົາປະໃຫ້ມັນແບບວ່າເສຍເວລາເກີນໄປຫັ້ນນະ ເຮົາກໍຊິໃຊ້ແຮງງານຂຸດເລີຍ. ນີ້ ສະມາຊິກໃໝ່ສອງໂຕ ຄວາຍດອນ ອັນນີ້ຂອງເຮົາຊື້ມາເກືອບ 40,000 30,000 ປາຍ 35,000 ເນາະ ສອງໂຕນີ້ ຄວາຍດອນນີ້. ອັນນີ້ຄືຂອງອັນພໍ່ຮັກຂອງສາວຄູເນາະ ລວມອັນນັ້ນບວກໃຫ້ ພໍ່ຮັກຂອງສາວຄູຝາກມາໃຫ້ 26,000 ແລ້ວກະບວກໃສ່ຂອງເຮົາໝື່ນປາຍ ປະມານ 9,000 ເນາະ ໄດ້ 35,000. ເພາະວ່າປີນີ້ເຮົາເປັນປີທີ່ເຮົາສ້າງຄອບຄົວໃໝ່ ສ້າງຄອບຄົວໃໝ່ ແລ້ວກະອັນໃດກໍຫຼາຍໆຢ່າງ ຕ້ອງໄດ້ເລີ່ມຕົ້ນມື ໄດ້ລົງມືເຮັດໝົດຫັ້ນນະ. ເນື່ອງຈາກວ່າທັງສອງເນາະ ທັງໄຟສາວຄູແດ່ ທັງໄຟເຮົາແດ່ ບໍ່ໄດ້ມີຕົ້ນທຶນເນາະ ທຸກຢ່າງເຮົາຕ້ອງໄດ້ສ້າງເອງໝົດ. ຕອນນີ້ເຮົາມີຫ້າໂຕ ຫ້າໂຕແລ້ວເນາະ ໂຕນ້ອຍສາມໂຕ ແລ້ວກໍໂຕແມ່ສອງໂຕ. ປີນີ້ໂຈະໄວ້ສ່ຳນີ້ກ່ອນ ເພາະວ່າປີນີ້ເຮົາຊິເຮັດບ້ານເນາະ ຄືບໍ່ຮູ້ວ່າມັນຊິເກີດບໍ່ ແຕ່ວ່າຢ່າງໜ້ອຍກໍໃຫ້ມັນໄດ້ຫຼັງຄາເນາະ. ຖ້າວ່າໄດ້ຫຼັງຄາແລ້ວມັນບໍ່ຍາກແລ້ວນະ ເພາະວ່າເຮົາຊິຊື້ອິດບລັອກມາກໍ່ເອົາ. ຖ້າບໍ່ເຮັດປີນີ້ ເພາະວ່າບໍ່ມີບ່ອນຢູ່ ເຮົາຊິຕ້ອນຮັບສະມາຊິກໃໝ່. ຄືເຮົາມີນ້ອງແລ້ວ ມີນ້ອງແລ້ວ ໄດ້ 2 ເດືອນປາຍແລ້ວ. ໂອເຄ ອັນນີ້ເປັນຂ່າວດີ ຂ່າວດີ ຊິໄດ້ເປັນພໍ່ຄົນແລ້ວພີ່ນ້ອງເອີຍນະ. ກໍເລີຍວ່າ ດຽວສາວຄູມີນ້ອງມາ ບໍ່ມີບ່ອນຢູ່ນະ ເຮືອນນ້ອຍນະ ເຮືອນນ້ອຍ ກໍເລີຍວ່າຊິເລັ່ງລີບເຮັດບ້ານກ່ອນ ຢ່າງໜ້ອຍປະມານເດືອນ 8 ໃຫ້ມັນໄດ້ຫຼັງຄານະ ໄດ້ຫຼັງຄາແລ້ວກໍໂຕຊື້ອິດບລັອກໃສ່ ມັນບໍ່ແພງລະ. ຖ້າວ່າໄດ້ຫຼັງຄາແລ້ວ ອັນອື່ນແລ້ວກໍຄ່ອຍວ່າກັນໃໝ່ ແບບວ່າພໍຢູ່ໄດ້ແຫຼະ ຊິເຮັດພໍຢູ່ໄດ້ຫັ້ນນະ ແລ້ວກໍຖ້າມີເງິນແລ້ວຄ່ອຍເຮັດຕໍ່ໄປ. ນີ້ສາມໂຕນີ້ເປັນໂຕເກົ່າ ສອງໂຕນີ້ໜ້າຈະແມ່ນອາຍຸໄລ່ເລ່ຍກັນ ໂຕນ້ອຍສອງໂຕ. ນີ້ ຕົ້ນທຶນທີ່ດີເລີຍ. ອັນນີ້ 50,000 ເດ້ ອັນນີ້ນະ ຄືສາມໂຕເນາະ ສາມໂຕນີ້ 50,000 ເຮົາຜ່ອນເອົາ ຜ່ອນໝົດແລ້ວເນາະ ຜ່ອນໝົດໄປເດືອນແລ້ວນີ້ ຂອງແມ່ອ້ອຍ ແມ່ອ້ອຍເນາະ ແມ່ຮັກສາວຄູ ແມ່ຮັກສາວຄູໃຫ້ 22,000 ແລ້ວກະບວກເງິນເຮົາ 28,000 ເນາະ ພໍດີ 50,000. ນີ້ ຜ່ອນໝົດແລ້ວ ຕໍ່ໄປກໍຜ່ອນລົດ ບ້ານແທ້ບໍ່ຜ່ອນເນາະ ຄ່ອຍໆເຮັດໄປ. ແຕ່ວ່າຢ່າງທີ່ບອກໄປ ມີເປົ້າໝາຍເນາະ ບໍ່ເສຍຫາຍເນາະ ບໍ່ເສຍຫາຍ ວາງແຜນໄວ້ບໍ່ເສຍຫາຍ ໄດ້ບໍ່ໄດ້ກໍບໍ່ເປັນຫຍັງເນາະ. ເຮົາຊິໃຫ້ມັນໄດ້ ແບບວ່າປີນີ້ຫັ້ນນະ ວ່າຊິເຮັດບ້ານເນາະ ບໍ່ຮູ້ວ່າຊິເກີດບໍ່. ໂອເຄ ປະມານນີ້ເດີພີ່ນ້ອງເອີຍ ຢູ່ສວນ ຢູ່ສວນ. ຢ່າງທີ່ບອກໄປ ຖ້າວ່າປີນີ້ເນາະ ລົດແມັກໂຄຍັງບໍ່ມານີ້ ເຮົາຊິອັນນັ້ນກ່ອນ ຊິກໍ່ນີ້ ບໍ່ແມ່ນກໍ່ ຊິຂຸດດິນຂຶ້ນເນາະ ໃຊ້ແຮງງານນີ້ແຫຼະ ຂຸດຂຶ້ນ ຂຸດຂຶ້ນ ແລ້ວກໍຕັດມາ ຕັດມາ ແລ້ວກໍຊິລ້ຽງເລີຍ ລ້ຽງ ແບບວ່າໃຊ້ແຮງງານຄົນເລີຍ ຖ້າບໍ່ໄຫວລະ ເມື່ອຍຖ້າລະ ແຕ່ວ່າຊິຖ້າຮອດເດືອນມິຖຸນາເນາະ ຖ້າບໍ່ມາກໍຖືວ່າໃຊ້ແຮງງານຄົນ. ຄລິບນີ້ກໍຊິປະມານນີ້ເດີທຸກຄົນເດີ. ເຮົາມີຂ່າວດີບອກແລ້ວ ເຮົາຊິໄດ້ນ້ອງແລ້ວ ຢ່າງທີ່ບອກໄປເນາະ. ຮູ້ສຶກຈັ່ງໃດ? ຊິໄດ້ເປັນພໍ່ຄົນແມ່ຄົນກັນແລ້ວເນາະ ບໍ່ນຶກບໍ່ຝັນເນາະ ຄືຍັງເຮັດຕົວບໍ່ຖືກ ແຕ່ວ່າຫາກໍໄດ້ 2 ເດືອນປາຍນີ້ ບໍ່ຮູ້ວ່າເຮັດແມ່ນຫຍັງ ແຕ່ຮອດປະມານວັນທີເທົ່າໃດວະ? ປະມານ 4-5 ເດືອນຈະຮູ້. ບໍ່ ເຮົາໄປໝໍນັດນະ. ອໍ ວັນທີ 15 ເດືອນ 3. ວັນທີ 15 ເດືອນມີນາຊິມານີ້ເນາະ ເຮົາຊິໄດ້ໄປເອໂກເບິ່ງອີກເທື່ອໜຶ່ງເນາະ ແຕ່ວ່າຍັງບໍ່ຮູ້ເທື່ອດອກ ອີກປະມານພຸ້ນແຫຼະ 5-6 ເດືອນພຸ້ນແຫຼະຈຶ່ງຮູ້ເນາະ. ນີ້ຊິໄດ້ເປັນພໍ່ຄົນແມ່ຄົນກັນແລ້ວເນາະ ນີ້ ມາຢູ່ນຳກັນແລ້ວກໍປັບເລີຍ ບໍ່ທຳມະດາ. ໂອເຄ ໂອເຄ ທຸກຄົນ ຕິດຕາມເລື່ອງລາວການໃຊ້ຊີວິດຂອງເຮົາໄປເລື້ອຍໆເນາະ ດຽວເຈີກັນໃໝ່ໃນຄລິບໜ້າ. ສະບາຍດີ.